ພໍແຕ່ມາຮອດປະເທດມຽນມາ, ຂ້ອຍກັບແຟນຫິວເຂົ້າ ພາກັນຍ່າງອອກໄປຊອກກິນນີ້ເນາະ, ຮ້ອນກໍຮ້ອນຊະ ຍ່າງໄປຊຸບເປີມາເກັດ. ພໍດີມາຮອດຊຸບເປີມາເກັດນີ້ ກໍເຫັນອາຫານຫຼາກຫຼາຍຢ່າງນີ້ແຫຼະ, ແຕ່ວ່າອາຫານເຂົາເຈົ້າເນາະ ສ່ວນຫຼາຍເຂົາເຈົ້າຈະໃສ່ນ້ຳມັນ 99% ນີ້ແຫຼະ, ເຂົາເຈົ້າຈະໃສ່ນ້ຳມັນ ແລະ ເຮັດອາຫານປະເພດແກງກະຫຼີນີ້ແຫຼະ. ລົດຊາດເຂົາສ່ວນຫຼາຍຈະເປັນແບບຈັດໆ ຫວານໆ ເຄັມໆ ເພາະວ່າເຂົາເຈົ້າມັກແບບນີ້ເນາະ. ສ່ວນເຮົາບໍ່ມັກລົດຊາດແບບນີ້ ເຮົາກໍເວົ້າວ່າ ລົດຊາດມັນເປັນແບບນີ້ ກໍເລືອກໄປເລືອກມານີ້ແຫຼະ, ຈະເອົາອັນໃດເນາະ ເອົາອັນໃດເນາະ ຊີ້ນະ. ຂ້ອຍກໍພໍດີເຫັນໜໍ່ໄມ້ສົ້ມ ຄິດວ່າມັນຈະເປັນແບບສົ້ມໆ ຢູ່ບ້ານເຮົາເນາະ, ແຕ່ວ່າລົດຊາດມັນຈະອອກແບບເໝັນໆ. ເລືອກໄປເລືອກມາ ບໍ່ຮູ້ວ່າຊິກິນຫຍັງ, ສຸດທ້າຍໄດ້ຊີ້ນໄກ່ຄືເກົ່າ ໄດ້ຊີ້ນໝູຄືເກົ່າ, ກິນຄືບ້ານເຮົາອີກນີ້ແຫຼະ. ກິນເຂົ້າໄປແລ້ວ ຢາກກິນຂອງຫວານ ຍ່າງໄປຊອກກິນຂະໜົມ. ຂະໜົມສ່ວນຫຼາຍເຂົາເຈົ້າຈະໃສ່ຖົງຢາງແບບນີ້ແຫຼະ, ແຕ່ວ່າຈະບໍ່ເປັນຮ້ອນເນາະ, ສ່ວນຫຼາຍຈະເປັນເຢັນໆ ເພາະວ່າເຂົາເຈົ້າທອດຕັ້ງແຕ່ຕອນເຊົ້າຊີ້ບໍ. ແຟນກໍບອກວ່າ ຢາກກິນຖົ່ວເອີຍ, ກໍເບິ່ງຖົ່ວ, ແຕ່ວ່າຖົ່ວອັນນີ້ກໍ 99% ເຂົາເຈົ້າຈະໃສ່ນ້ຳມັນ. ເຮົາສັງເກດເບິ່ງທາງນອກນີ້ກໍຍັງເຫັນນ້ຳມັນຢູ່ເດ້, ເພາະວ່າເປັນເອກະລັກຂອງເຂົາເຈົ້າເລີຍເນາະ, ເຂົາເຈົ້າຈະມັກນ້ຳມັນຊີ້ນະ, ທຸກຢ່າງເຂົາເຈົ້າຈະໃສ່ນ້ຳມັນ. ແລ້ວກໍສ່ວນອາຫານຈຳພວກຈະເປັນແກງກະຫຼີ. ແກງກະຫຼີນີ້ຕາມລົດຊາດທີ່ສຸກ ຄິດວ່າມັນຈະອອກຄິວໆ ເພາະວ່າເຮົາບໍ່ມັກປານ